ມື້ນີ້ຫຼັງເລີກງານມາ ໜູເລັກກໍໄປແວະຕະຫຼາດກ່ອນກັບຫ້ອງເນາະພີ່ນ້ອງ ໄປຊື້ໝູກັບຜັກ ມື້ອື່ນຊິມາເຮັດກັບເຂົ້າຫໍ່ໄປກິນໝ່ອງເຮັດງານ ຊິເຮັດຜັດຜັກໃສ່ໝູ. ນີ້ກໍມາມຸມເກົ່າມຸມເດີມອີກລະ ລ້າງຖ້ວຍຄືເກົ່າອີກແລ້ວ. ພໍຈາກລ້າງຖ້ວຍແລ້ວ ເຮົາກໍມາລ້າງຜັກ ຕຽມໄວ້ມື້ອື່ນ ເຮັດໄວ້ ມື້ອື່ນເຊົ້າມາເຮົາຊິໄດ້ຜັດຢ່າງດຽວເນາະ ລ້າງຂອງທຸກສິ່ງທຸກຢ່າງໄວ້. ນີ້ກໍໝູເຮົາເນາະ ໜູເລັກກໍຊິມາຫັ່ນໝູໃສ່ຕູ້ເຢັນໄວ້ເນາະ ເພື່ອຄວາມລວດເລັວ ມື້ອື່ນມາເຮົາຊິໄດ້ແບບວ່າຜັດຢ່າງດຽວ. ຫັ່ນໝູຮຽບຮ້ອຍ ເສັດຮຽບຮ້ອຍ ຫັ່ນໝູເສັດເປັນທີ່ຮຽບຮ້ອຍ ກໍມາຕຳບັກພິກກະທຽມຕຽມໄວ້ເນາະ ມື້ອື່ນຊິໄດ້ຜັດຢ່າງດຽວ ເພື່ອຄວາມລວດເລັວ. ຕຽມພິກກັບກະທຽມໄວ້ແລ້ວ ນີ້ກໍເສັດເປັນທີ່ຮຽບຮ້ອຍ ມື້ອື່ນຜັດຢ່າງດຽວເນາະ. ຖັດມາຍາມມື້ເຊົ້າມື້ນີ້ກະ ໜູເລັກກະຕື່ນຕັ້ງແຕ່ຕີ 5 ເຄິ່ງເນາະ ຈິງໆແລ້ວນາລິກາປຸກແຕ່ດົນແລ້ວແຫຼະ ບໍ່ຍອມຕື່ນ. ເອົາໆ ຫຼົ່ນໃສ່ຫົວອີກ ເອົາ ບິດຂີ້ຄ້ານຢູ່ຫັ້ນລະ. ມາເບິ່ງເວລາກະປະມານຕີ 5 35 ແລ້ວເນາະ ກະຕ້ອງຕື່ນລະ ຂີ້ຄ້ານຕື່ນກະຕ້ອງຕື່ນລະ. ຕອນນີ້ຮອດເວລາໜູເລັກກະຊິຕື່ນໄປ ຫຸງເຂົ້າກ່ອນອັນດັບແລກເນາະພີ່ນ້ອງ ເພາະວ່າຊາມເຂົ້າດີດ ແລ້ວກະແນວກິນເຮົາກະສຸກຫັ້ນນະ. ມາໜູເລັກກະມາຫຸງເຂົ້າກ່ອນ ແລ້ວກະເປີດໄຟ ໄອ້ເຕົາກະແສບຕາ ເພິ່ນກະເອົາຜ້າຫົ່ມຄຸມໂປ້ມໄວ້ເນາະ. ຫຼັງຈາກທີ່ໜູເລັກຫຸງເຂົ້າຮຽບຮ້ອຍ ກະຊິມາເອົາເຄື່ອງທີ່ໜູເລັກຊອຍໄວ້ໃນຕູ້ເຢັນ ເອົາໄປຜັດເນາະ. ນີ້ກະບັນຍາກາດຍາມເຊົ້າປະມານຕີ 5 ເຄິ່ງເນາະ ມືດຟ້າມືດຝົນນິດໜຶ່ງ ບັນຍາກາດດີແຮງ. ນີ້ກະເຄື່ອງຄຽງທີ່ເຮົາຕຽມໄວ້ ເຮົາຊິມາຕຽມຜັດກັນເລີຍ. ໜູເລັກຜັດໄປແລ້ວ ບໍ່ໄດ້ຖ່າຍໃຫ້ເບິ່ງເນາະ ຂັ້ນຕອນຜັດໝາກພິກກັບອັນກະທຽມກັບນ້ຳມັນໃສ່ກັນ ແລ້ວກໍເອົາຜັກກັບໝູລົງໄປເລີຍ ໂຄເລ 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 ໃຫ້ມັນເຂົ້າກັນເນາະ. ປຸງກໍຕາມໃຈມັກເລີຍເດີພີ່ນ້ອງ ສູດໃຜສູດມັນເລີຍເນາະ. ໜູເລັກກະຂ້າມຂັ້ນຕອນໄປຮຽບຮ້ອຍ ເສັດເປັນທີ່ຮຽບຮ້ອຍແລ້ວ. ນີ້ກໍຊິຕັກໃຫ້ໄອ້ເຕົາກ່ອນເນາະ ຕັກໃສ່ປິ່ນໂຕນ້ອຍຂອງເພິ່ນເນາະພີ່ນ້ອງ ເພິ່ນຕຽມໃຫ້ເພິ່ນ ແລ້ວກໍຊິຕຽມໄປປຸກເພິ່ນອາບນ້ຳເດ້ບາດທີນີ້ ເພາະວ່າຢ້ານແບບບໍ່ທັນງານ. ຕັກໃຫ້ເຕົາຮຽບຮ້ອຍ ກໍມາຕຽມຂອງໜູເລັກຕໍ່. ນີ້ກໍຄືຂອງໜູເລັກເນາະ ຕັກໃສ່ກ່ອງເປັນທີ່ຮຽບຮ້ອຍ. ໜູເລັກກໍຊິຕຽມໄປອາບນ້ຳເນາະພີ່ນ້ອງເນາະ. ເສັດເປັນທີ່ຮຽບຮ້ອຍ ຜັດຜັກໃສ່ໝູ ເຮັດແນວກິນແລ້ວ ໜູເລັກກໍຊິຕຽມຕົວໄປເຮັດງານເລີຍເນາະ. ຄຶ້ມຟ້າຄຶ້ມຝົນ ຄືຝົນຊິຕົກນີ້ແຫຼະ.